ຕອນໃດ? ມາຕອນໃດ? ມານຳໃຜລະ? ຈັ່ງໃດ ພໍ່ລິ້ວຢູ່ບໍ່? ເຂົາເຈົ້າມານອນມື້ໃດ? ສະບາຍດີຕອນແລງເນາະ ມື້ນີ້ເຮົາຮອດບ້ານເຂົາໂຄກເຂົາແຂກເນາະ ແມ່ຕູ້ເວົ້າ ບໍ່ແມ່ນເນາະທຸກຄົນເນາະ. ມື້ນີ້ນີ້ກະເດີນທາງມາຮອດຫຼວງພະບາງລະ ແຕ່ວ່າມັນຢູ່ ຍັງບໍ່ໄດ້ເຂົ້າໄປຕົວເມືອງຫຼວງພະບາງເດີ. ມື້ນີ້ນີ້ຕັ້ງໃຈວ່າຊິພາເພິ່ນໄປຫຼິ້ນເມືອງງອຍເນາະ ເຫັນວ່າເວົ້າຫາເມືອງງອຍແຕ່ແລກໆພຸ້ນນະ ກະເລີຍວ່າ ອ້າວ ພາໄປຈັກບາດ ແມ່ກະຂີ່ແຕ່ລົດຢູ່ ເລາະໄປທ່ຽວຈັກບາດເບິ່ງດູຊັ້ນດອກ ກະເລີຍພາກັນໄປເນາະ. ແຕ່ວ່າມື້ນີ້ນີ້ ກ່ອນຊິໄປຮອດເມືອງງອຍ ກະຊິພາເພິ່ນໄປຫຼິ້ນບ້ານນາຍາງໃຕ້ກ່ອນ ໄປຫຼິ້ນບ້ານນາຍາງໃຕ້ ແລ້ວກະເຂົ້າໄປນອນຕົວເມືອງ ແລ້ວກະມື້ອື່ນນີ້ກະຊິໄປເລາະຫາບ້ານມັນດາຍ ວິນໂດຫັ້ນ ແລ້ວກະອາດຈະຕອນແລງ ຫຼືວ່າມື້ອື່ນເຊົ້າໆ ໄປຂຶ້ນຜາຊົມນາງຫັ້ນ ກະຕົວມັນຕ່ຳໆຫັ້ນ ແຕ່ວ່າມັນສາມາດເຫັນວິວງາມໆຂອງຕົວເມືອງໄດ້ເລີຍ. ກະຊິປະມານນີ້ແຫຼະ ແລ້ວກະອາດຈະກັບ ຄັນວ່າບໍ່ໄປເມືອງງອຍ ອາດຈະໄປແຕ່ໜອງຂຽວ ງອຍກະບໍ່ໄກແລ້ວລະ. ດຽວຊິໄປຫຼິ້ນນາຍາງໃຕ້ກ່ອນເນາະທຸກຄົນເນາະ ດຽວໃຫ້ພໍ່ຕູ້ເພິ່ນໄປສະປິກໄທລືນຳເຂົາເຈົ້າ. ແລ້ວກະໄດ້ຍິ້ມເລີຍ. ດຽວພາເພິ່ນໄປຫຼິ້ນອັນນາ ໝູ່ບ້ານໄທລືທີ່ເປັນອໍຣິຈິນໍທີ່ຍັງມີຢູ່ ຍັງເປັນແບບເກົ່າເດີມໆ ບໍ່ມີຫຍັງປຸງແຕ່ງເພີ່ມ ເປັນບ້ານແບບສະໄໝແຕ່ກີ້ເລີຍເນາະ. ກະຖືວ່າເຂົາເຈົ້າຍັງຮັກສາວັດທະນະທຳອີ່ຫຍັງໄດ້ດີຢູ່ ກະເລີຍວ່າຢາກພາໄປຫຼິ້ນນຳກັນລອງເບິ່ງ. ໄປທຸກຄົນ ເປັນຈັ່ງໃດ ໄປຖ້າໄປຕິດຕາມນຳກັນ. ເຂົ້າມາທາງນາຍາງໃຕ້ລະ ພໍດີອັນນາ ວ່າຊິໄປໜອງຂຽວ ເລີຍຢ້ານແມ່ຕູ້ລືມທາງອັນບໍ່ແກ້ວ ກະເລີຍພາມາເບິ່ງນີ້. ອັນນີ້ລະທາງບໍ່ແກ້ວນະນີ້ນະ ທາງບໍ່ແກ້ວຂະໜາດນັ້ນນີ້ນະ ນີ້ກິນຢາໃສ່ແຂນ ຮູ້ໄວ້ຮູ້ສຶກມັນອີເປັນ ແລ້ວກະກິນຢາໃສ່ ແຂນແມ່ນບໍ່? ເອີ ແຂນ ອີຄືວ່າຫາວໆ ເງືອບໆ ອັນນີ້ແຫຼະທາງບໍ່ແກ້ວນະ. ຢ້ານແມ່ຕູ້ລືມທາງ ກະເລີຍວ່າພາມາໜ້ອຍໜຶ່ງ ເພື່ອແມ່ຕູ້ຊິຄິດຮອດມັນ. ທາງບໍ່ແກ້ວແທ້ແນ່ນອນແຫຼະນີ້ນະ. ແມ່ນດີລັກແຫຼະນີ້ນະ ມັນບໍ່ຫຼຸດຈັກເປີເຊັນແຫຼະນີ້ 100 ສ່ວນ 100 ແຫຼະ. ກະທາງນີ້ຖືວ່າດີກວ່າເສັ້ນນັ້ນກໍນີ້. ບໍ່ ຄືກັນ ເບິ່ງດີໆແມ່. ດີກວ່າຢູ່ເດ້. ດີກວ່າວ່ານາງ ດີກວ່ານັ້ນນີ້. ເອົາ ເພິ່ນມີໝາກຫີນໃຫຍ່ໆນະ. ແມ່ນ ເພິ່ນມີໝາກຫີນໃຫຍ່ ມັນເປັນຂຸມຕະຫຼອດ. ສັກ 90 ເປີເຊັນບໍ? ໂອ້ຍ ອັນນັ້ນນະ ໄດ້ຈອດປ່ຽນເກຍຕະຫຼອດອັນນັ້ນນະ. ແມ່ນ ປ່ຽນເກຍແຕ່ລະເທື່ອຕ້ອງໄດ້ຢຸດ. ອັນນີ້ຍັງໄປຕະຫຼອດເລີຍ ຍັງໄປໄດ້ຕະຫຼອດ ເນາະ. ມັນປ່ຽນເກຍເລີຍ ມີແຕ່ຢຽບ. ແຕ່ເກຍສາມແລ້ວກະແລ້ວລະ ຮອດນາຍາງເລີຍ. ຕອນນັ້ນມັນມີໂພດ ມັນນັ້ນ ມັນເທື່ອຊິເຂົ້າເກຍໜຶ່ງພຸ້ນເນາະ. ແມ່ນ. ອ້າວ ດຽວໃກ້ຊິຮອດລະ ຊິຖ່າຍທຸກຄົນເບິ່ງອີກ. ໄປບ້ານນາຍາງ ນາຍາງໃຕ້ ນາຍາງໃຕ້ ບ້ານນາຍາງໃຕ້ ບ້ານນາຍາງ ບ້ານນາຍາງເດ້. ໂອ້ ຮອດແລ້ວ. ຮະ ດຽວພາພໍ່ຕູ້ໄປອູ້ກຳລືກ່ອນ. ເອີ ໃຫ້ພໍ່ຕູ້ສົ່ງພໍ່ຕູ້ໄປກ່ອນໝູ່. ໂອ້ຍ ພໍ່ຕູ້ຍັງອູ້ເຂົາຢູ່ວ່າລະ. ຊິຮູ້ອູ້ຢູ່ຕິ. ທີ່ຈິງຮອດຍາມນີ້ ຈັ່ງໃດເຂົາເຈົ້າກະເລີ່ມນັ້ນ. ໂອ້ ໜ້າຈະປູກແລ້ວນີ້ ເບິ່ງເຂົາເຈົ້າເອົາເຟືອງຫຍັງປົກໄວ້ໝົດລະ. ຢາປູກຢານີ້ນະ ຢາສູບນະ ຢາສູບ. ຢາສູບຫັ້ນ. ແມ່ນແທ້ເດ້ ປູກຢາສູບເດ້ ທາງນີ້ເລີ່ມອອກລະ. ເດ້ ປູກຢາສູບແຫຼະ ແບບນີ້ນະ ນີ້ ທາງນີ້ເລີ່ມອອກແລ້ວ ຢາສູບນີ້. ແລ້ວກໍຈະເອົາມາຊອຍ. ແມ່ນ ເກັບເປັນວ່າ ແລ້ວກໍມາຊອຍ ມາຊອຍ ຊອຍແລ້ວ ຢາເສັ້ນ ຢາເສັ້ນ. ເອີຍ ຢາເສັ້ນ ຢາເສັ້ນ. ດຽວໄປຊອກໝ່ອງຈອດລົດ ເຮົາກໍຍ່າງເລາະ. ກໍວັດຢູ່ໃນນີ້ກໍຈະປູກຊິນັ້ນກໍ ບ້ານໄທລືໝົດແຫຼະອັນນີ້. ເຫັນວ່າບ້ານນາຍາງໃຕ້ ບ້ານວັດທະນະທຳ. ດຽວພາໄປຈອດເຮືອນນັ້ນນະ ນັ້ນເລີຍ ຈອດເຮືອນພໍ່ລິ້ວເລີຍ ແລ້ວກໍຈຶ່ງຍ່າງເລາະ. ນີ້ເຂົາເຈົ້າຊິຕຳຫູກຕຳແພໄປຊັ້ນແຫຼະ. ເຫັນຢູ່ ເອົ້າ ນີ້ເຫັນຕຳຢູ່ພີ້. ນີ້ ອັນນີ້ເຂົາເຈົ້າຂາຍບໍ່ ຫຼືຈັ່ງໃດບໍ່ຮູ້. ເຂົາເຈົ້າລ້າງນີ້ນະ ລ້າງຫວາ? ເອີ ມາຕາກແດດນີ້ນະ ຕາກຂີ້ຝຸ່ນ. ລ້າງ ລ້າງມາຕອນ ມາຮອບທີ ບໍ່ຮອບທີສີ່ກໍຮອບທີຫ້ານີ້ແຫຼະ. ອ້າວ ໂຕມານະ. ແມ່ນ. ໂອ້ ເຂົາເຈົ້າຂາຍຊີ້ນໝູປ່າບໍ່ຫັ້ນ? ຊີ້ນຫຍັງເດ້? ອັນນີ້ແຫຼະ ເຂົາເຈົ້າຍັງຮັກສາຄືເກົ່າ ເຫັນບໍ່? ໂອ້ ບ້ານໄທລື້ແບບດັ້ງເດີມ ອໍຣິຈິນໍ. ໄປ ເຂົ້າໄປ. ນີ້ແມ່ນພໍ່ລິ້ວ. ອັນນີ້ດັ້ງເດີມແທ້ໆແຫຼະ ອັນນີ້ນະ ເຮືອນນີ້ນະ. ຄືຢູ່ບໍ່ ປະຕູ? ບ້ານດັ້ງເດີມນີ້ຄືຢູ່ບໍ່? ມັນຄືແຫຼະເວີຍ. ເສົາຕັ້ງ ເສົາຕັ້ງທີ່ ໄທລື້ຂອງແທ້ແລ້ວນີ້ນະ. ເສົາຕັ້ງທີ່ຫີນ ເສົາເຂົາເຈົ້າເອົາຕັກຫີນເດ້. ໂອ້ຍ ພໍ່ລິ້ວບໍ່ຢູ່ບໍ່ ພໍ່ລິ້ວນີ້? ສະບາຍດີ. ສະບາຍດີ. ຈື່ລູກຢູ່ຫວາ? ຈື່ ຫາລືມຊື່. ຮະ? ມາຕອນໃດ? ຈື່ແຕ່ໜ້າ ຫາລືມຊື່. ມາຕອນໃດ? ໂອ້ ມາຫຶງແລ້ວ. ມານຳໃຜລະ? ຍັງວ່າບໍ່ຮູ້ແລ້ວນະ. ຈັ່ງໃດ ພໍ່ລິ້ວຢູ່ບໍ່? ພໍ່ລິ້ວໄປສວນ. ໄປສວນ? ລູກມານຳລຸງເດັ່ນເດ້. ວ່າທີ່ວ່າ ເພິ່ນລືມອັນນັ້ນນະ ສົ່ງໄປຮອດແລ້ວອະ. ຮະ? ເພິ່ນລືມອັນ ໂອ້ຍ ສົ່ງຮອດແລ້ວ ເອົາແລ້ວ. ຮອດແລ້ວອະ. ຮຽບຮ້ອຍລະ. ອັນນີ້ພາເພິ່ນມາທ່ຽວ. ສະບາຍດີ. ພາເພິ່ນມາທ່ຽວມາເລາະເບິ່ງ. ຄືວ່າງຽບໆເຫງົາໆ ຊ່ວງນີ້ເຂົາເຈົ້າໄປໃສເບິດ? ເຂົາໄປສວນໄປນາ ຈຸບັນ ຢູ່ບ້ານລະໄປເຮັດສວນ. ແມ່ນບໍ່? ໄດ້ມາລູກວຽງມາ. ເຂົາຖິ້ມຂີ້ເຫຍື້ອເລີຍ. ແມ່ນ. ບໍ່ ລູກມາແຕ່ຫຼວງນ້ຳທາມື້ນີ້ ມາແຕ່ຫຼວງນ້ຳທາຊິໄປໜອງຂຽວ ແລ້ວກະມາແວະບ້ານນາຍາງໃຕ້ນີ້ກ່ອນ. ຊິໄປໜອງຂຽວ? ແມ່ນ ພໍດີເດ້ ພໍດີພໍ່ຕູ້ເພິ່ນກໍເປັນໄທລື້. ກໍເລີຍວ່າພາເພິ່ນມາຍ່າງຫຼິ້ນລອງເບິ່ງ. ຊິໄປໜອງຂຽວ? ແມ່ນເດ້ ມາຫຼິ້ນນີ້ກະ ຄືຢູ່ບໍ່ພໍ່ຕູ້ຕອນນີ້? ຄືຢູ່ບໍ່ແນວນີ້ ໝູ່ບ້ານແນວນີ້? ເຮືອນເກົ່າເຮືອນແກ່. ໄປ ຂຶ້ນໄປເບິ່ງເຮືອນເພິ່ນບໍ? ເພິ່ນຕັ້ງເສົານັ້ນນີ້. ແບບນີ້ແມ່ນບໍ່? ເຫັນບໍ່ ຕະປູເພິ່ນບໍ່ໃສ່ລະ ເອົານີ້ເນັບໆໆ ຮອງໆໆເອົາ. ລູກນ້ຳທາມາ. ລູກລົງນ້ຳທາມາ. ໄປພໍ່ຕູ້ ໄປຂຶ້ນເຮືອນເພິ່ນຫັ້ນນະໄປ ໄປຂຶ້ນເບິ່ງໄປ. ຂຶ້ນເຮືອນເພິ່ນຫວາ? ເພິ່ນໃຫ້ຂຶ້ນໄປຢູ່ແລ້ວ ເປັນສະຖານີທ່ອງທ່ຽວ. ນີ້ ອັນນີ້ນີ້ເປັນອັນນ່າ ອັນນີ້ຖືວ່າຍັງເປັນບ້ານແບບຢ່າງ. ອັນນີ້ເປັນເຮືອນທີ່ສາມາດພັກແຮມໄດ້ ນອນໄດ້. ໄປ ຂຶ້ນໄປເບິ່ງໄປ. ໃຫ້ພໍ່ຕູ້ໄດ້ມາເບິ່ງ ເບິ່ງນຳ ລອງເບິ່ງ. ເພິ່ນມາເດັ່ນປີໜ້າ. ລຸງເດັ່ນເພິ່ນບໍ່ທັນມາ. ໄປ ດຽວຂໍໃຫ້ພໍ່ຕູ້ເພິ່ນຂຶ້ນໄປເບິ່ງແດ່. ຂຶ້ນໄປເບິ່ງ. ໄປປົດຢູ່ເທິງພຸ້ນ ໄປປົດຢູ່ເທິງພຸ້ນເອົາ. ພາພໍ່ຕູ້ເພິ່ນມາເລາະເບິ່ງ. ປາດໂທ້ ຂອງແທ້ເດ້ນີ້ເນາະ. ເປັນຫຍັງ? ໂອ້ ມີແຂກມາຫວາ? ມີຄົນມານອນເລີຍນະ. ເຂົາເຈົ້າມານອນມື້ໃດ? ອໍ ຮະ ພໍ່ລິ້ວນອນວະນີ້? ມາວ່າລືມອັນນັ້ນ ປ້າດ ເຮັດໄດ້ຝາກໄວ້ ມັນຮອດ ຮອດແລ້ວກໍມາບອກ ມາວ່າຫັງເນາະ. ໂອ້ຍ ແຕ່ດົນແຕ່ນານລະ ຮອດແລ້ວ. ຢ້ານບໍ່ຮອດແຕ່ຊິນີ້ ບໍ່ໄດ້ມາປືດເບິ່ງມຸງເບິ່ງເຊີຍເພິ່ນ ມີແຕ່ເພິ່ນປືດເບິ່ງທີດຽວ ບັດມາບໍ່ນອນວ່າເຮັດ. ນ້າສາວ ນ້າສາວ ບໍ່ຢາກປ່ອນຫົວຕອນນີ້ແຫຼະ ໃຫ້ຖ່າຍຮູບຫວາ? ບໍ່ແລ້ວ ບໍ່ແລ້ວ ບໍ່ປ່ອນຫົວເດີ ດຽວຊິຖ່າຍຮູບຢູ່ລຸ່ມມັນໃຫ້. ດຽວບໍ່ແລ້ວຊິຖ່າຍຮູບຢູ່ລຸ່ມມັນໃຫ້. ເບິ່ງອັນນີ້. ລູກນີ້ໄປເມືອງຫຼວງ ຊິຮອດຄ່ຳມື້ນີ້. ມື້ນີ້ມັນໜອງຂຽວບໍ່ຄ່ຳມື້ນີ້ນະ. ບໍ່ຄ່ຳດອກ ໃກ້ໆໜຶ່ງໜອງຂຽວນະ. ແລ້ວວ່ານອນນີ້ ຕື່ນເຊົ້າຄ່ອຍໄປ ບໍ່ວ່າໜອງຂຽວບໍ່ ມໍບໍ່ມໍ ຕື່ນເຊົ້າກໍໄປ ກໍ ໄປໂລດ ໄປພຸ້ນແຫຼະ ໂລດໄປໜອງຂຽວພຸ້ນແຫຼະ. ລູກເພິ່ນຊື່ວ່າຫຍັງວະ? ຊື່ອອໂຕ້. ຮັດຕິ ວ່າລືມເດ້ ຮະ? ໂຕຊິເນາະ. ແມ່ນ ລູກຊື່ໂຕຍ. ໂຕຍ ໂຕຍ. ແມ່ນ. ໂຕຍ. ມາກັບລຸງເດັ່ນຕອນນັ້ນເດ້. ອັນນີ້ກໍພາເພິ່ນມາເລາະ. ປີກາຍລູກບໍ່ມາເນາະ. ປີກາຍນີ້ຫວາ ປີກາຍກໍຄືວ່າມາຢູ່. ຂໍອະນຸຍາດຂຶ້ນເຮືອນໄດ້ເດີ. ເຮືອນໃໝ່ ເຮືອນໂອຍ ເຮືອນເດີມ ບໍ່ໄດ້ຢູ່ເຮືອນງາມຄືເພິ່ນ. ດັ່ງເດີມຂອງແທ້ແມ່ນບໍ່? ຢູ່ແຕ່ກັນ ບໍ່ໄດ້ເຫັນຫຼາຍປີແລ້ວເນາະ ເຫັນ ຫຼາຍປີແລ້ວ ຮອດ 100 ປີ. ນີ້ເບິ່ງອັນປາສາດເບິ່ງຫຍັງກໍຍັງນີ້ຢູ່ເດ້. ເດີມໝົດທຸກແນວເລີຍ. ບໍ່ມີຫຍັງປ່ຽນກໍຍັງວ່າ ຂະໜາດເປັນກອນເປັນຫຍັງກໍຍັງເອົາໄມ້ຂັດອັນນັ້ນຄືເກົ່າ. ລູກມັນໄປຢູ່ເມືອງຢູ່ວຽງໝົດແຫຼະລູກນະ. ລູກນີ້ໄປຢູ່ໃນເມືອງໝົດ. ເອີ ຢູ່ໃນເມືອງໝົດແລ້ວ ພໍ່ເຖົ້າແມ່ເຖົ້າ. ອັນນີ້ນີ້ ເຮືອນນີ້ຊິມ້າງເພິ່ນກໍບໍ່ໃຫ້ມ້າງເດ້. ເອີ ກໍຢ້ານເພິ່ນບໍ່ໃຫ້ມ້າງ ເພິ່ນຢູ່ເຮືອນງາມນຳເພິ່ນແຫຼະ ຊິເຮັດຈັ່ງໃດ. ໂອ້ຍ ສ່ຳນີ້ແຫຼະງາມນະ. ປີນີ້ວ່າຊິເອົາຝາມັນອອກ ຝາມັນໂດກແລ້ວ ຊິເອົາຝາໃໝ່ມາໃສ່ ເຂົາກໍຍັງບໍ່ໃຫ້ເອົາໃສ່ເດ້ ອັນໃດຊິນີ້. ອັນໃດ? ຝາມັນ ຝາເຮືອນມັນ. ໂອ້ ເຂົາບໍ່ໃຫ້ເອົາອອກແທ້ ເອົາອອກມັນກະບໍ່ງາມ. ມັນກໍບໍ່ເປັນດັ່ງເດີມ. ແມ່ນ ມັນກໍບໍ່ດັ່ງເດີມ. ໂດກກໍວ່າໂດກກໍຢ່າມັນ ບໍ່ໃຫ້ປ່ຽນ ເພິ່ນວ່າ. ເຮັດຈັ່ງໃດແນວນີ້ຊິນີ້. ຢູ່ໄດ້ຢູ່ ຢູ່ໄດ້ ແຕ່ມັນຝາມັນໂດກມັນ. ໄດ້ໄປເບິ່ງໂຊນນັ້ນບໍ່? ມັນກໍບໍ່ໜາວປານໃດຕິ ຮອດໜາວ ຍາມໜາວກໍບໍ່ໜາວປານໃດ. ແຕ່ປີນີ້ເຮືອນຄົວນັ້ນມ້າງ ລຸງດິນແລ້ວ ລຸງລ້າງແລ້ວ ເຮືອນຄົວ ເຮືອນຄົວມ້າງລະ. ໄປຢູ່ກອງລ່າງພຸ້ນລະ. ບໍ່ໄຫວວະ ນີ້ເຂົ້າໄປເບິ່ງກໍໄດ້ພໍ່. ເອີ ໄປແມ່ ໄປແມ່. ໄດ້ມາລະ. ຍ່າງໄປເບິ່ງ. ບ້ານດັ້ງເດີມ ເພິ່ນວ່າເພິ່ນຢາກເຫັນບ້ານເດີມໆ ກໍເລີຍວ່າພາມາໃນຍ່າງນີ້ແຫຼະ ເດີມຂອງແທ້. ກໍຢາກເຫັນນະ ເພາະວ່າເຄີຍຢູ່ແບບນີ້ເດ້ ເຄີຍຢູ່ແບບນີ້ແຕ່ກີ້ເດ້. ນີ້ ທາງນີ້ຊິເປັນໂຊນຫ້ອງນອນເພິ່ນ. ດຽວນີ້ເພິ່ນໄດ້ປ່ຽນສະໄໝເນາະ. ເຮືອນຄົວຢູ່ຕາລາງ ເພິ່ນລົງໄປແບບນີ້ເລີຍ. ໂອ້ ຊຸດກ່ອນເຮືອນຄົວກໍຢູ່ເທິງນີ້ກໍ ແຕ່ວ່າດຽວນີ້ເຮົາຫາກໍແປງໃໝ່ນີ້. ໄກ່ເຮືອນຄົວ. ໂອ້ ໄກ່ເຂົ້າເຮືອນຄົວໝົດລະແມ່ຕູ້. ຢ່າວ່າຍາມໜາວລະ ມັນໜາວ ໜາວນະ. ໄກ່ເຂົ້າເຮືອນໝົດແລ້ວ. ກາຍວ່າຂຶ້ນໄຂ່ໜຶ່ງກໍບໍ່ໄດ້ໄຂ່. ໄກ່ເຂົ້າເຮືອນ. ເຂົ້າທາງໃດລະ? ໂອ້ ກັນ ໂອ້ ໄຂ່ປ່ອງຢ້ຽມນີ້ຕິ ປ່ອງຢ້ຽມ. ເຂົ້າປ່ອງຢ້ຽມ. ໂອ້ຍເນາະ ໄວ້ ນີ້ແຫຼະ ເດີມໆ ຂອງແທ້. ແຕ່ໂຊນນີ້ເຂົາຈະເພິ່ນນອນ ແຕ່ວ່າໂຊນນັ້ນເພິ່ນໃຫ້ຮັບແຂກນອນ. ຄືເຫັນສະໄໝແຕ່ກີ້ຢູ່ແບບນີ້ແຫຼະ ເພາະເບິ່ງຈື່ເຮືອນອີ່ພໍ່ແລ້ວ ແບບສະໄຕເຮືອນອີ່ພໍ່ເຂົາສະໄໝແຕ່ກີ້ເລີຍນະ. ທາງຫັ້ນເປັນບ່ອນນອນ ຂ້າມມາທາງນີ້ເປັນເຮືອນຄົວນະ ມັນເປັນອັນນີ້ ເປັນສະໄຕດຽວກັນເລີຍ. ແຕ່ວ່າອັນເຮືອນຄົວເພິ່ນຢູ່ແບບນີ້ ເພິ່ນ ຕອນໂຄວິດນະ ເພິ່ນໄດ້ມານອນຕິມນີ້ແຫຼະ ເພິ່ນທີ່ມານອນ ເພິ່ນໂທມາຫາກໍເໝັນໝົດແຫຼະ ເຮັດອະນາໄມ ມານອນເປັນ 20 ຄົນ ນອນນຳຄົນແນວໜຶ່ງກັບພີ່ແດງ ມັນເປັນ 20 ດຽວນີ້ ຕັ້ງໂຄວິດມານີ້ ມາຫຼາຍເນາະ. ມາກໍມາເທື່ອໜ້ອຍເນາະ. ຫ້າກຸນ ຫົກກຸນ ແຕ່ສີ່ກຸນ ຫ້າກຸນ ມາຫຼາຍເນາະ ດຽວນີ້ແຂກ ຈັກໄປຢູ່ໃສຂອງ ມັນ. ດຽວໃຫ້ເພິ່ນໄວ້ກ່ອນ ຄັກກະດອ. ດີແລ້ວຈະພາມາແບບນີ້ ໂອ້ຍ. ເດ້ ບ່ອນອັນນີ້ ສະໄໝແຕ່ກີ້ແບບນີ້ ບ່ອນຕີມີດຕີພ້າເພິ່ນນະ. ເອີ ແມ່ນແຫຼະ ນີ້ ນີ້ມີໂຕເປົ່າ ເອີ ນີ້ແຫຼະ ນີ້ແຫຼະ ມີໂຕເປົ່າ ມີໂຕນີ້ ແລ້ວກໍມີບ່ອນຕີມີດຢູ່ນີ້. ດຶງສູບ ດຶງສູບ ແລ້ວກໍເອົາມາຕີເຜົານີ້ ໂອ້ຍ. ອັນດຽວກັນເລີຍເນາະ ແມ່ນໝົດເລີຍ ແນວດຽວກັນໝົດເລີຍ. ໂອ້ຍ ບໍ່ມີຫຍັງຜິດພຽນເນາະ. ກອງລ່າງກໍອາດຈະມີຕ່ຳຫູກແດ່ແມ່ນບໍ່ ສະໄໝແຕ່ກີ້. ແຕ່ວ່າສະໄໝແຕ່ກີ້ນີ້ແມ່ນແທ້ໆ ອັນນີ້. ແຕ່ວ່າອັນນີ້ເພິ່ນຫາກໍມາເສີມໃໝ່ນີ້ ຫາກໍໃໝ່ໆນີ້ນະ. ເພາະວ່າຕອນເກົ່າກໍເຮືອນຄົວກໍຍິງໄປ ແຕ່ວ່າໜ້າຈະແບບວ່າຊຸກໂຊມຫຼາຍໂພດລະ. ບ້ານທີ່ເຂົາເຈົ້າຮັກສາໄວ້ມີໜ້ອຍດຽວ. ໂອ້ ເດ້ ເຂົາເຈົ້າຂຽນໃສ່ຫັ້ນເດ້ ແຕ່ອ່ານບໍ່ເປັນ ອ່ານບໍ່ອອກ. ແຕ່ວ່າຝານີ້ອີກບໍ່ດົນນີ້ຄືຊິໄດ້ປ່ຽນແລ້ວຕິບໍ່ ອັນແນວຫຼັງຄານີ້? ບໍ່ປ່ຽນຕິ ເວົ້າບໍ່ໄດ້ເນາະ. ມັນກໍດົກເລີຍລະ ດົກແຮງເນາະ. ມັນກໍດົກເລີຍຊິ. ອ່ານໄດ້ບໍ່ ອັນໜັງສືຫັ້ນ? ອ່ານບໍ່ອອກ. ໜັງສືເກົ່າແຮງເນາະ. ເອີ ອ່ານບໍ່ອອກເລີຍ. ເກົ່າແທ້ເກົ່າວ່າ ແຕ່ວ່າປີນີ້ຮູ້ສຶກວ່າເກົ່າແຮງອີ່ຫຼີເດ້ ມາ 2-3 ປີທີ່ແລ້ວຍັງບໍ່ແຮງປານນີ້. ໂອ້ ຝານີ້ບໍ່ທັນໄດ້ປ່ຽນງານເທື່ອເດີ ເພາະວ່າຈະເບິ່ງຫຼັງຈົນດຳໝົດແຫຼະ. ແມ່ນ ຫວ່າງໜຶ່ງເຂົາຫາກໍປ່ຽນກໍ. ໂອ້ ຊານໄຟໃສ່ເນາະ. ແມ່ນ ເອີ ຊານໆ ແລ້ວກໍເປິະໆໆກັນຫຼາຍໆຊັ້ນເນາະ. ແມ່ນ ໄມ້ອັນນັ້ນ ຕົ້ນໜໍ່ໄມ້ອັນນີ້ ສັບໆໆໆ ແລ້ວກໍນັ້ນ ແຜ່ມັນອອກ ມຸງຟາກເລີຍອັນນີ້ນະ. ຟາກນີ້ສອງຫຼັງ. ດຽວພາກັນໄປຍ່າງເລາະເນາະ. ອັນນີ້ນີ້ກະມາ ພາກັນມານີ້ແຫຼະ ມາຍ່າງເລາະໜ້ອຍໜຶ່ງ. ດຽວຍ່າງໄປພຸ້ນ ອ້ອມໄປພຸ້ນ ພຸ້ນວະ ອ້ອມໄປພຸ້ນ ອ້ອມມາພີ້ ຢາກເຫັນດອກວິຖີຊີວິດ ໄປ ລຸຍ ຍ່າງອ້ອມບາດໜຶ່ງ ແລ້ວເຮົາກໍຈຶ່ງໄປໜອງຂຽວ ພໍດີຄ່ຳ ພໍດີເຂົ້າບ້ານພັກ ມື້ອື່ນແລ້ວກໍຈຶ່ງວ່າກັນໃໝ່. ນັ້ນ ກຳລັງຫານ້ຳຢູ່ ນັ້ນ ຊິພາໄປຍ່າງກະເຈັບກົ້ນ ໄດ້ກິນຢາແກ້ປວດກ່ອນ. ຫົວອັນຖືກຫຍັງແລ້ວ ມີແຕ່ຂີ້ເຫຍື້ອ. ເອີ ນີ້ລະ ເພິ່ນໄດ້ໄປເບິ່ງແລ້ວວ່າ ຮະ ນີ້ເດ້ ເພິ່ນກໍວ່າ ນີ້ເດ້ ບ້ານພັກແຮມນີ້ເດ້. ແມ່ນ ພັກແຮມ ສາມາດພັກແຮມໄດ້ຢູ່ນີ້ນະ ສາມາດນອນໄດ້. ທຳມະຊາດກໍຢູ່ໄດ້ແລ້ວວະ. ຮະ ມັນບໍ່ມີອັນນ້ຳອາບນ້ຳຫຍັງ? ມີ ມີນ້ຳອາບ ມີຫ້ອງນ້ຳເບິດ. ໂອ້ ເຮືອນເພິ່ນນີ້ນະ. ແມ່ນ ເດ້ ເອົາໄປລວກກິນບໍ່? ນົກແກ້ວ. ໂອ້ ຄືນົກເດ້ເນາະ ເອົາມາເນາະ. ນີ້ແຫຼະວ່າ ດອກແຄ ເອົານີ້ນີ້ຫວາ? ເອີ ວ່າຊິເອົາໄປປູກຢູ່ເຮືອນນະ ກໍບໍ່ມີ. ອັນນີ້ເຮົາ ຕອນຢູ່ເມືອງໄທເຮົາເອົາໄປຕຳກິນກໍຄືຖົ່ວນະ ໝາກມັນນະ. ໂອ້ ຍາວໆ ບໍ່ເຄີຍຄືກັນ. ໝາກດອກແຄ. ເອີ ຕຳຄືໝາກຖົ່ວນີ້. ຄືຕົວນົກ. ຂົມສະບໍ່ໝາກມັນ? ບໍ່. ເອີ ນີ້ແຫຼະກໍເວົ້າໃຫ້ເຈົ້າຟັງ. ດອກແຄ ເບິ່ງໄໝ? ເວີຍ ດອກມັນ. ແຕ່ລະເຮືອນແຕ່ລະຈຸດເຂົາເຈົ້າກໍຊິມີປ້າຍມີຫຍັງບອກພ້ອມ. ເອີ ມະກອກນ້ຳ ກິນໄດ້. ແຂກໄປໄທມາເຂົາເຈົ້າໃຫ້ກິນໄດ້ ມະກອກນ້ຳ. ມະກອກນ້ຳກິນສົມ. ເອົາໄປເຊັດໆ ເຊັດໆ ເອົາໄປກິນໄດ້ກໍ ໄດ້ ກິນກັບແຈ່ວຊິ. ເອົາໄປຈັກສອງສາມໜ່ວຍເບິ່ງເດ. ແມ່ນແລ້ວ ອັນນີ້ນະ ມະກະ ອັນນີ້ເຂົາເອີ້ນນະ ມະກະ. ໂອ້ຍ ມະກອກນ້ຳຫວາ? ມະກອກນ້ຳນະນາ. ເອີ ເຂົາກິນສົ້ມ. ມະກອກນ້ຳກິນສົ້ມນະນີ້ນະ. ມະກອກນ້ຳກິນສົ້ມເລີຍ. ໂອ້ຍ ກໍແມ່ນຕົວະ ໝາກນັ້ນແຫຼະ. ມະກະ. ເອີ ມະກະບໍ? ມະກະກະກະໄປ. ອັນນີ້ມັນມະກອກນ້ຳ ພາສາຂະເໝນເດ້ລະ ເຂົາເອີ້ນມະກະ. ໂອ້ ລາຍມະກະ. ກອກນ້ຳເນາະ. ແມ່ນແລ້ວ ມະກອກນ້ຳ ມະກະ ເອົ້າ ອໍ ອັນນີ້ຄືວ່າອ້ອມດີແທ້ອັນນີ້. ໃຕ້ຕົ້ນນ້ອຍໆ ນີ້ກໍອອກຫຼາຍໆ ເນາະ. ມັນກໍເປັນຕາປູກຢູ່ຕົວະເນາະ. ກິນກໍກິນເມື່ອຍກິນແລ້ວແມ່ນບໍ່? ໝາກຫຼາຍໆ ເນາະ ໝາກດົກໆ. ກິນສົ້ມກໍຄືຊິເມື່ອຍກິນນະ. ຕອນນັ້ນແຫ້ງຫຼາຍກວ່ານີ້ ມັນຫຼົ່ນບໍ່? ມັນບໍ່ ມັນເປັນ ມັນບໍ່ງາມ. ປູກໃນກໍເປັນສ່ຳນີ້. ພໍ່ຕູ້ກຳລັງຊື່ນບານ. ອັນນີ້ພາທຸກຄົນມາເບິ່ງບັນຍາກາດນຳກັນເນາະ. ເດ້ ອອກໄປເບິ່ງຊ້າຍນີ້ ໄປເບິ່ງຊ້າຍນີ້. ນີ້ ທາງຊ້າຍ ທາງຊ້າຍ. ນີ້ ອັນນີ້ກໍເຮືອນພັກແຮມຄືກັນ. ເລືອກເອົາເລີຍ ຢາກນອນແບບໃດ. ຄືຢູ່ເນາະ ທຳມະຊາດອັນນີ້ເນາະ. ໄກ່ກໍເຕັມຢູ່ນີ້ ເປັດກໍເຕັມນີ້. ທຳມະຊາດ. ຢູ່ໄດ້ຢູ່ບໍ່ ພໍ່ຕູ້ຢູ່ແນວນີ້? ເລື່ອງຢູ່ກໍຢູ່ ແບບຢູ່ ຢູ່ຫຼິ້ນໆ ທ່ຽວໆ ນີ້ນະ. ຢູ່ກໍຢູ່ບໍ່ໄດ້ແລ້ວເນາະ. ໄປຫຼິ້ນນຳເດັກນຳນ້ອຍໄດ້ຢູ່ເນາະ. ສະບາຍດີ. ມາຍ່າງເລາະ. ຮະ? ບໍ່ໄດ້ນອນມື້ນີ້. ບໍ່ນອນແລ້ວ ຊິໄປ ທ່ຽວ. ໂຮມສະເຕ. ໝົດບ້ານ ສີ່ຫ້າຫົກຫຼັງນີ້ ມັນຈະເອົາເຄື່ອງໄປຂາຍ ແລ້ວເອົາຈ້ອຍມັນເດນີ້. ຜ້າໜາ ຜ້າພັນຄໍ. ຜ້າພັນຄໍ. ເປັນຜ້າໜາ ເອົານີ້ກໍຕຸ່ມ ເທົ່າໃດນີ້ແມ່ລົງ? 500,000 ທີ່ເອົາກໍທີ່ຫຼຸດໃຫ້ 500,000 500,000 ກໍເອົາເດີ ທີ່ເອົາກໍເນາະ 500,000 500,000 ເດ້ ແລ້ວກໍປະມານ ອັນນີ້ ເອົາຜ້າກົກຄໍເທີພໍນັ້ນນະ. ນີ້ ຜ້າ ທັງເບິດປາກຫຼືນັ້ນເປັນຫຼື ເປັນຫຼື ຫຼືທີ່ໄຫນກໍ ແຕ່ລົງນ້ຳທ່າ ເປັນຫຼືລົງນ້ຳທ່າເນາະ ຫຼືເປັນຫຼືຫຼາຍຢ່າງ ໄປຫຼື ຊື້ໄປ ກໍໄປຮອດໜຶ່ງໂລ ບໍ່ໄດ້ໃຊ້ ບໍ່ໄດ້ໃຊ້ ໄປວຽງຈັນ ບໍ່ຄ່ອຍໄດ້ໃຊ້ ຍັງໄປແອ່ວຢູ່ ບໍ່ໄດ້ໄປ ລົດໄປແອ່ວໄປ ແມ່ນລາວຕອບລາວເນາະ ຄົນລາວ ແມ່ນຫຼືແມ່ນກັນຫຼື ຈ້າງເຮັດຈ້າງສ້າງແບບນີ້ເນາະ ຂອບໃຈເນີ ຫຼືຄືກັນເມັດ ໄປ ເຮົາໄປຍ່າງເລາະເບິ່ງ ໂອ້ ບັກພ້າວໄຟ ຢູ່ພຸ້ນກໍເອີ້ນ ຢູ່ພຸ້ນກໍເອີ້ນບັກພ້າວໄຟຫວາ ຢູ່ໃສ ກຳປູເຈຍຫວາ ແມ່ນ ຈັກເຂົາເອີ້ນແມ່ນຫຍັງພຸ້ນລະ ບໍ່ຮູ້ນະ ບັກພ້າວໄຟອັນນີ້ ຢູ່ລາວເອີ້ນ ບັກພ້າວທົ່ວໄປ ບັກພ້າວໄຟ ອັນນີ້ບັກພ້າວໄຟອອກຂຽວໆໜ້ອຍໜຶ່ງ ແຊບບໍ່ ແຊບກໍພ້າວໄຟ ໂອ້ ຄັນວ່າເຂົາເອົາລົງໄດ້ ຊື້ເຂົາມາກິນເນາະ ຄືຊິຄັກເນາະ ເອົາໂຕລິງນີ້ ຄືຊິແຊບ ເອົາໂຕລິງຂຶ້ນໄປລະ ບຸບ ຕາມມາເກັບບັນຍາກາດບ້ານໆໃຫ້ທຸກຄົນໄດ້ມາເບິ່ງນຳກັນເນາະ ອັນນີ້ບໍ່ແມ່ນອັນນັ້ນບໍ່ ເຂົາເຈົ້າມັກຕົ້ມເຫຼົ້າບໍ່ນີ້ ແມ່ນບໍ່ເນາະ ແມ່ນແລ້ວ ຄືເດ້ ໃຫ້ເຫຼົ້າກໍເຂົາເຈົ້າໄປ ຄືເດ້ ເຂົາເຈົ້າໜ້າຈະໝັກໄວ້ຕົ້ມເຫຼົ້າເດ້ນີ້ ໝັກໄວ້ໃຫ້ມັນຈັກມື້ຮູ້ ແລ້ວກໍເອົານ້ຳມາຄາມັນ ຄາແລ້ວກໍເປັນນ້ຳຕົ້ມເຫຼົ້າ ນ້ຳຕົ້ມເຫຼົ້າ ແຕ່ລະເຮືອນກໍຊິມີຕ່ຳຫູກ ມີອີ່ຫຍັງບ້ານໆຢູ່ນີ້ແຫຼະທຸກຄົນເນາະ ຄົນກໍມາເລາະມາທ່ຽວຫຼາຍຢູ່ນີ້ນີ້ກໍໄດ້ ຖືວ່າມາຕະຫຼອດແຫຼະ ມາຍ່າງເລາະຍ່າງທ່ຽວວິຖີຊີວິດແບບດັ້ງເດີມບ້ານໆເນາະ ເບິ່ງຫັ້ນນະ ນ້າບ່າວ ເປັດໃຫ້ສູນພັກພິງໄກ່ນ້ອຍເບິ່ງແມ ເປັດໃຫ້ອັນໄກ່ນ້ອຍນັ່ງຢູ່ຂ້າງຫຼັງ ເບິ່ງນະສາວ ເປັດມັນໃຫ້ໄກ່ຫຼິ້ນຢູ່ທາງຫຼັງ ມັນໜາວເດ້ຍາມນີ້ ເປັດຫຼາຍແທ້ຫຼາຍວ່າ ມັນມີບ້ານມີຫຍັງຫຼາຍແນວໃຫ້ເລາະເບິ່ງ ແຕ່ວ່າກະສ່ວນຫຼາຍຢູ່ພີ້ນີ້ເຂົາເຈົ້າກະຊິຍ້ອມຜ້າຍ້ອມຫຍັງ ເຮັດຕ່ຳມືຕ່ຳຜ້າເອງ ເດ້ ອັນນັ້ນວັດໄທລື້ ກະຊິມີເຮືອນເກົ່າໆເດີມໆຫຼາຍຫຼັງຢູ່ ຢູ່ນີ້ນີ້ ໃຫ້ໄດ້ເບິ່ງ ໂອ້ ອັນນີ້ເຂົາເຈົ້າຫາກໍເຮັດໃຫ້ໃໝ່ເດ້ນີ້ເນາະ ຫຼັງຄານີ້ເນາະ ຫາກໍເຮັດໃໝ່ໃຫ້ເດ້ນີ້ ແຕ່ເຂົາເຈົ້າຂຽນເປັນພາສາ ໜ້າຈະເປັນພາສາບາລີເນາະ ໂອ້ ຢູ່ນີ້ເຂົາຄືເຮັດຄັກແທ້ ໂອ້ ຢູ່ນີ້ຄືເຮັດຄັກແທ້ວ່າ ມາໃໝ່ຕິນີ້ ໂອ້ ຄັກໆໆໆ ງາມຢູ່ ຖ່າຍຮູບຢູ່ມຸມນີ້ອີກບາດໜຶ່ງໄວ້ ຄືວ່າຄັກເວີຍ ຖ່າຍຮູບໄວ້ ລຽງໆ ກໍຄັກໆ ເບິ່ງດູ ງາມກໍ ເອົາ ຢືນກັນມຸມນີ້ບາດໜຶ່ງດູ ງາມກໍ ອ້າວ ມີໝ່ອງຕ່ຳຫູກ ມັນລະ ສະບາຍດີ ມາເລາະຖ່າຍຮູບເຮືອນ ຂໍອະນຸຍາດເດີ ຍັງຕຳເຂົ້າຢູ່ ມາ ເຂົາຈະໄປຕຳເຂົ້າກ່ອນ ໃສຕຳເຂົ້າ ແນວຕຳເຂົ້າ ເຂົາເຈົ້າເຮັດໃຫ້ເບິ່ງຊິຕິ ເອົາໆ ຊິໄດ້ໃຫ້ມາ ເອົາສອງຄົນ ໃຜສອງຄົນລາວຫວາ ສອງຄົນ ເອົາຊັ້ນນະ ເອົາ ໄທລື້ກັບໄທດຳ ໄທລື້ກັບໄທດຳກ່ອນເນາະ ເບິ່ງກ້ອງເດີ ສາມ ສອງ ໜຶ່ງ ເອົາ ເກັບໄວ້ແດ່ ແມ່ຕູ້ມີອາລົມຖ່າຍຮູບລະມື້ນີ້ ແຕ່ລະມື້ບໍ່ຄ່ອຍມີອາລົມຖ່າຍປານໃດ ໄທລື້ກັບໄທດຳ ໜຶ່ງ ສອງ ເອົາລົງກວ້າງເດີ ກວ້າງເຂົ້າອີກໜ້ອຍໜຶ່ງ ສອງ ອ້າວ ມີແນວອວດລູກລະ ເອົານີ້ຕິ ອວດລູກນີ້ລະ ໄດ້ຕຳເຂົ້າ ແມ່ນບໍ່ ເອົາເຈ້ຍລູກໃສ່ຫຼັງກະຕຳເຂົ້າ ຍັງໄດ້ນ້ຳໜັກຕິ ໂອ້ ຍັງມີຢູ່ເນາະ ຍັງມີຢູ່ເດ້ ຍັງມີໃຫ້ເບິ່ງເດ້ ເຮືອນໃດກະຕຳເດ້ ຕຳໃຜຕຳລາວເອີຍ ຕຳ ຖ່າຍຮູບແລ້ວຫວາ ອັນອອກວິດີໂອກໍໄດ້ ໃຫ້ໄມ້ ເອົາໄມ້ມາເຄຍຕົວະ ມືນີ້ແຫຼະ ໃຜຊິເອົາໄມ້ ມືນີ້ແຫຼະຄົນ. ໂອ້ຍ ມືມັນຊິບໍ່ຖືກມືຫວາ. ບໍ່ຖືກແຫຼະ. ຕັ້ງເອົາມືນີ້ແຫຼະຄົນນັ້ນນະ ຄົນເຂົ້ານີ້ຍາມຕຳຫັ້ນນະ. ເອົາລອງເບິ່ງດູ ຄືຢູ່ຫວາ? ຄ່ອຍໄກ ໂອ້ ໂອ້ ອີຄົກມັນກໍຊິແຕກ ບໍ່ມີເຂົ້າ ໄປແຕກຈັກເທື່ອ. ຕຳຄົກລະລາ. ລະອັນນີ້ເຂົາເຈົ້າເຈາະໝາກຫີນຫວາແຕ່ກີ້? ໝາກຫີນເລີຍ. ແຕ່ກີ້ເປັນໄມ້ເດ້. ເປັນໄມ້ກໍມີ ໝາກຫີນກໍມີ. ແຕ່ອັນນີ້ເຈາະໝາກຫີນເດ້ນີ້ເນາະ. ສະໄໝພວກຂ້ອຍແມ່ນອັນ ແມ່ນໄມ້ ເຂົາເຈົ້າເຮັດເປັນອັນ ເຈາະໄມ້ແລ້ວເຂົາໄປຝັງໃສ່ຫັ້ນນະ. ອັນນີ້ໝາກຫີນເດ້ນີ້. ອັນນີ້ເປັນໝາກຫີນເລີຍ ອັນນີ້ເພິ່ນເຮັດຫັ້ນນະ. ອັນນີ້ໝາກຫີນມັນນະ. ໂອ້ ຄັກຢູ່ເດ້ເນາະ ເພິ່ນເຮັດກໍໄດ້ເນາະ. ຮະ? ຕຳໝາກຫີນແຕກແມ່ນ. ເອົາ ໃຫ້ເພິ່ນຖ່າຍແດ່. ເອົາ ໄປ ມາ ຊິໃຫ້ຖ່າຍເບາະ ມາ ມັກແນວໃດ ມັກວິດີໂອຫຼືມັກຫຍັງ? ດຽວຊິແອດດຣອບໃຫ້ດອກ ໄປ. ສະໄໝນັ້ນວ່າຊັ້ນຊະ ບໍ່ທັນຕຳຊັ້ນຕິນະສາວນະ. ເອົ້າ ຈັ່ງຊິບໍ່ທັນຖາມແລ້ວ. 10 ປາຍປີມັນກໍຕຳເຂົ້າແລ້ວ ແລະຕຳໄປທີ່ພວກນັ້ນ. ເອົາເຮັດໃຫ້ໜ້ອຍນີ້. ເຮັດແຮງເດີ ເຮັດຄ່ອຍ. ຕຳດົນບໍ່ແຕ່ລະເທື່ອຈຶ່ງແລ້ວ? ປາກໍເປັນຊົ່ວໂມງແລ້ວ ຈົນວ່າມັນເປັນເຂົ້າ. ເຂົ້າມັນຊິບໍ່ເລະຫວາ? ບໍ່ ບໍ່ເລີຍ ບໍ່ ມັນກໍກາບມັນອອກເດ້. ອໍ ຫວາ. ອ້າວ ສະໄໝເຮົາຍັງມີໄມ້ເດ້ຈ້ະ. ເອີ ມັນຕ້ອງມີ ບໍ່ມີບໍ່ໄດ້ດອກ. ແຕ່ວ່າຍັງມີຢູ່ນີ້ລະ. ທຳມະດາເພິ່ນເຂົາຕຳແລ້ວເຂົາເອົາອອກ ອັນນີ້ເຂົາເອົາອອກເລີຍ. ປາກໍຍັງມີຢູ່ໃດ໋. ໂອ້ ແຕ່ວ່າອັນນີ້ຫາກບໍ່ເຮັດໃໝ່ຕິນີ້ ເຫັນບໍ່? ເພາະວ່າມາແຕ່ລະເທື່ອບໍ່ເຫັນ. ປີປາຍເນາະ ເຫັນຫຼັງຄານີ້ກໍຍັງອັນໃໝ່. ບໍ່ໄດ້ມາປີປາຍຊະນະ. ແມ່ນ ຕອນນັ້ນອັນນີ້ຍັງເປັນ ອັນນີ້ຍັງແບບເປັນຮ້າງໆຢູ່ ເຂົາເຈົ້າມາເຮັດໃໝ່. ຮ້ານອາຫານ ຮ້ານອາຫານ ມໍລະດົກໄຕລື. ປາປິຍົງ. ໃສ່ປາປິຍົງ ປາປິຍົງ ປາປິຍົງກຸກໆ ຫວາ. Héritage. ໄຕລື héritage ປາປິຍົງ. ໂອ້ ໂອ້ ພາສາອັນຝຣັ່ງວ່າຫັ້ນ. Héritage héritage ກໍແມ່ນມູນຫັ້ນແຫຼະ ໝາຍຄວາມວ່າມູນຫັ້ນນະ. ຮະ? 6 ໂມງຕົ້ນຮອດ 22 ໂມງກໍ. ແຕ່ວ່າພາສານີ້ນີ້ຄືຊິແມ່ນຄູບາເນາະຂຽນເນາະ ຫຼືວ່າຄົນ ພາສາໄຕລືເນາະ. ພາສາລືຫວາ? ເອີ. ໂອ້ ພາສາໄຕລື. ໂອ້ ລືກໍມີພາສາເນາະ. ເອົ້າ ຄວາມໝາຍພາສາປາກເວົ້ານີ້ຮູ້ວ່າມີ ແຕ່ວ່າພາສາຂຽນຫັ້ນນະ ບໍ່ຄິດວ່າມີ. ເອົ້າ ອ່ານຈະໄດ້ນີ້ ອ່ານໄດ້ຢູ່ຫວາ? ໂອ້ ຮະ? ໄອ ໄອ ຄືຊິແມ່ນໄຕລືແຫຼະ ເບິ່ງນີ້. ໄຕລືຫັ້ນແຫຼະ. ອັນນີ້ກໍບໍ່ບື ໄຕລືບໍ່? ໄຕລື. ຕົວຕໍຊັ້ນຕົວນັ້ນ. ເອີ ມັນກໍສະຫຼະຢູ່. ໂອ້ ພາສາລືກໍມີເນາະ. ໄປ ໄປທາງໃໝ່ ແນວອັນນ່າ ຕຳຮູບຫຍັງເຂົາກໍເອົາມາໃສ່ນີ້ເບິດເນາະ ເພື່ອໃຫ້ຄົນມາທ່ຽວເດ້ ນາບ່າວ ລັກເອົາເລີຍ. ເຫັນວ່າຢູ່ຝ້າຍກໍມີພຸ້ນນະ. ເດ້ ສາດອັນປູພື້ນຢາກໄດ້ນະ ລັກເອົາເລີຍ. ເອົາຂຶ້ນຍົນໄປ ເອົາຂຶ້ນຍົນໄປຝຣັ່ງ. ເອົາຂຶ້ນຍົນໄປຝຣັ່ງອີ່ຫຼີວ່າແຕ່ນີ້ນີ້. ເດ້ ອັນນີ້ເຂົາເຈົ້າກໍມີພໍໃຫ້ເບິ່ງເນາະທຸກຄົນເນາະ ວັດທະນະທຳທີ່ຫຼົງເຫຼືອ ແລ້ວກໍພໍມີໃຫ້ເບິ່ງວ່າອັນໃດເປັນອັນໃດ ກ້ອງຕາລ່າງກໍຊິມີອັນໃດແດ່ ຫຍັງມານີ້ ເພິ່ນກໍເຮັດໃຫ້ແບບວ່ານັກທ່ອງທ່ຽວມາເບິ່ງເນາະ. ໂອເຄຢູ່. ເປັນຢາເດ້ ທຳມະດາ. ໜ້າຈະແມ່ນ ທຳມະຊາດຂອງມັນ. ບໍ່ໃຊ່ບໍ່ວ່າບໍ່ມີດອກອັນ ນັ້ນນະ. ແຕ່ຄັນເຮົາເອົາໄປມັດຕິດນີ້ດົນໆ ມັນກໍຕິດກໍ. ເອີ ມັນກໍຊິເປັນຢູ່. ແມ່ນ ຢູ່ເຮືອນອັນ ຢູ່ວຽງເດ້ ເຮົາເອົາມາແຕ່ປ່າລະໃຫ້ພໍ່ສົດໄປເຮັດ ພໍ່ສົດເອົາໄປມັດຕິດຕົ້ນໄມ້ອອກຄືນ. ເດ້ ອັນນີ້ເດ້ ເຂົາເຮັດຫຼັງຄານະ. ເອີ ອັນນັ້ນແຫຼະ. ເຂົາຈະໄປເຮັດຫຼັງຄາ ກໍໄມ້ຟາກນີ້ແຫຼະ ເຂົາຈະເອົາມາສັບໆ ແລ້ວກໍບັນປະຕູຕະກີ້ກໍໃຊ້ໄມ້ນີ້ແຫຼະ. ບໍ່ ບໍ່ແມ່ນ. ຊິມເບິ່ງກ່ອນ. ອັນນີ້ດອກຫຍັງເກາະ? ບໍ່ແມ່ນນີ້ ແມ່ນດອກໄມ້. ອັນນີ້ດອກໄມ້ ດອກໄມ້ທີ່ເຂົາໄປບູຊາພະຫັ້ນນະ. ດອກໄມ້ ດອກຮັກຫວາ? ບໍ່ ດອກຮັກມັນ ດອກເຂົາເຈົ້າໄປບູຊາຫັ້ນນະ. ດອກບູຊາ ດອກມະລິບໍ? ບໍ່ແມ່ນບໍ? ດອກມະລິກໍບໍ່ແມ່ນ ບໍ່ແມ່ນ ຄືຫອມ ຄັນດອກມະລິມັນກໍຫອມຕົວະ. ດອກຮັກກໍບໍ່ແມ່ນ ດອກຮັກມັນເປັນຕະກົງຕະເກັງ. ຍ່າງອ້ອມພຸ້ນກ່ອນບໍ່ ຫຼືວ່າຊິອັນນັ້ນເລີຍ? ເບິ່ງວັດ ໄປ ໄປເບິ່ງວັດໄທລືໄປ. ໄປວັດເພິ່ນວ່າ ວັດລືກັບວັດເລົ່າລຸ່ມນີ້ຕ່າງກັນກໍ? ເດ້ ພັກກໍກິນລາບກັບພັກແປ້ນຫັ້ນເດ້ ຕົວເປັນນ້ຳ. ປະຕູຢາກໄປເບິ່ງວັດ ໄປຊັ້ນນະ ດຽວເຮົາໄປເບິ່ງວັດ. ມາເບິ່ງເອົາເນາະທຸກຄົນເນາະ ວິຖີຊີວິດແບບດັ້ງເດີມທີ່ຍັງເຫຼືອຢູ່ວ່າຊັ້ນຊະ. ບ້ານນີ້ກໍຍັງບໍ່ຄ່ອຍຖືກທຳລາຍເບິດ ແຕ່ກໍຊິມີບ້ານທີ່ເພິ່ນເຮັດອັນນີ້ເນາະ ກໍຄືວ່າແຫຼະ ຍຸກນີ້ນີ້ບໍ່ມີໃຜຢາກເຮັດອັນນ່າ ບ້ານໄມ້ແບບນີ້ລະ ແຕ່ວ່າທີ່ເຫຼືອໆຢູ່ກໍຍ້ອນແບບວ່າເພິ່ນອະນຸລັກໃຫ້ເຫັນ ແຕ່ກໍຍັງມີແບບວິຖີຊີວິດປະຊາຊົນທີ່ຍັງຢູ່ແທ້ໆກໍຍັງມີເນາະ. ບ້ານປາງມອນນະມີແຕ່ຫົນທາງ ມັນບໍ່ມີບ່ອນເລາະ. ຄັນບ້ານປາງມອນເປັນແນວນີ້ຄັກຢູ່ເດ້ເນາະ. ເອີ ຄັກເດ້. ເອີ ຄັນເຮົາໄປເຫັນຄືເຫັນເປັນແບບນີ້ ກໍຍັງວ່າ ເອີ ເຊິ່ງກໍຍັງຊິຈື່ເດ້ ມັນກໍຍັງຊິຈື່. ອັນນີ້ມີແຕ່ຫົນທາງຕັດຂຶ້ນກາງ ອັນນີ້ບໍ່ມີຫຍັງໝົດເລີຍ ຫາຫຼັງໜຶ່ງກໍບໍ່ມີ. ອັນນີ້ເພິ່ນຍັງວ່າ ສິ່ງທີ່ຄິດກັບຄວາມເປັນຈິງແມ່ນບໍ່? ເອີ ຍັງວ່າ ສິ່ງທີ່ຄິດຕ້ອງເຮັດອັນນີ້ແມ່ນບໍ່? ນີ້ກໍຍັງດັ່ງເດີມຄືເກົ່າຢູ່. ໃບຢານາງ ແມ່ນ ຢານາງ. ອັນນີ້ບໍລິເວນວັດເນາະ ວັດບ້ານນາຍາງໃຕ້ ງາມທຸກຄົນ ຍັງແບບເດີມໆທຸກຢ່າງ ອັນໃດກໍໄດ້ ແມ້ແຕ່ວັດກໍຍັງເຮັດແບບເດີມໆ ເຮັດເປັນປະຕູນ້ອຍໆອ້ອມສິມຈົນເບິດ ແຕ່ສິມເພິ່ນອາດຈະລັອກມ້ຽນ. ເຂົ້າບໍ່ໄດ້. ໃຫ້ຈົວເປີດໃຫ້ເບິ່ງກໍໄດ້. ຄືບໍ່ ປະຕູແບບດັ້ງເດີມບໍ່? ປາດໂທ້ ບ່ອນເພິ່ນຕີມີດຕີຫຍັງ ເພິ່ນຍັງຕີຢູ່ເດ້ນີ້ ຍັງໃໝ່ໆຢູ່ເດ້ນີ້. ພຸ້ນນະ ອຸປະກອນເພິ່ນຢູ່ຫັ້ນ ຄົບເຊັດເລີຍ. ນີ້ດ້າມມີດດ້າມຫຍັງ ຜ່ານການຕີມາບໍ່ທຳມະດາເນາະ ຢູ່ນີ້ນີ້ ນີ້ແນວເປົ່າລົມ ແນວເປົ່າລົມເປົ່າຫຍັງນີ້ ເພິ່ນຍັງມີຢູ່ ຢູ່ນີ້ນີ້ກໍໄດ້ ບ່ອນລັບມີດລັບພາບ ປາດຕິໂທ້ ສຸດຍອດເລີຍ ເດີມໆ ຂອງແທ້. ນີ້ປະຕູອູ້ກຳລັງມ່ວນ ປະຕູອູ້ມ່ວນແລ້ວ ປະຕູອູ້ໄດ້ອູ້ແລ້ວກໍ ໄປ ໄປ ຂອບໃຈຫຼາຍ. ແນວໃສ່ອຽນຫັ້ນນະ ໃສ່ອຽນອັນນີ້ນະ ຕຸ້ມ ອັນຕຸ້ມໃສ່ອຽນຕົວນີ້ນະ ອັນ ນີ້ຕຸ້ມໃສ່ອຽນ ໃສ່ບ່ອນຫ້ອງນ້ຳນາ ເອົາປາຕິອັນນັ້ນ ເອີ ເອົາປານີ້ໃສ່ອຽນຕົວນີ້ນະ ແມ່ນ. ປາໂທ້ ບັດມັນເຂົ້າບັກຫຼາຍກໍມີເອີ ໂດຍ ຮູ້ບໍ່ ຈ້ອນ ຮະ ຈ້ອນ ຮູ້ບໍ່ ຈ້ອນ ຈ້ອນກໍບ່ວງຫັ້ນເດ ເອີ ແມ່ນໆ ໂອ້ ເພິ່ນໄດ້ວ່າມີຜົວໄທລືເນາະ ຜູ້ໄທລືຊິບໍ່ຮູ້ໄດ້ເລີຍເນາະ ກູຢູ່ບ້ານຫົວເມືອງໄດ້ປີ ເອີ ປາກກໍເອົາຈອງເດ້ ຢູ່ເຈົ້າອີກຝ່າຍປີມາຖາມເມຍອີກ ຜົວກັບເມຍກໍລົມກັນເດ້ເນາະ ຢາກລອງໃຈ ເອີ ຢາກລອງໃຈເມຍ ເອີ ຈື່ພາສາຜົວຕົວເອງຢູ່ບໍ່ ເອີ ງິ້ວ ອັນນີ້ຝ້າຍ ຝ້າຍເອົາປັນອັນ ເວລາເຂົາເຈົ້າເອົານັ້ນລະ ເຂົາເຈົ້າຈັບລະມັນໄປຟືດອອກໄປເທື່ອໜ້ອຍເທື່ອໜ້ອຍຫັ້ນເນາະ ເອົາໄປໃສ່ອິ້ວ ຄືອິ້ວໃຫ້ເປັນຝ້າຍຫັ້ນເດ້ ຝ້າຍມັດແຂນນະ ເອີ ກໍນີ້ເດ້ ຝ້າຍມັດແຂນນີ້ກໍແມ່ນເລີຍນະ ແມ່ນຫຍັງນີ້ເດ້ ແມ່ນ ແລ້ວເອົາໄປເຮັດຝ້າຍຕຸ້ມຮູບພຸ້ນເດ້ ເອົາໄປຕີກ່ອນນະເລີຍ ເອົາໄປຕີໃຫ້ມັນພຸ່ງກ່ອນ ເອົາໄປອີດກ່ອນ ອີດແລ້ວຈັ່ງມາຕີ ຕີແລ້ວກໍໄປກໍ່ ໄປກໍ່ ເຄີຍເຮັດແນວໃດຂ້ອຍນະ ຮະ ເຄີຍເຮັດແມ່ນບໍ່ ເອີ ແຕ່ຫາກວ່າໃຫ້ຕຳຫູກກໍເປັນເດ້ ໄປຕູ້ ເຄີຍຜ່ານມາ ຕຳຫູກກໍຕຳເປັນ ໂອ້ ເບິ່ງໄມ້ເສົານີ້ ເຂົາເຈົ້າກຽມຊິເຮັດໃໝ່ຕິນີ້ເນາະ ຍັງຊິເອົາເດີມໆຄືເກົ່າ ຊິເອົາເດີມໆຄືເກົ່າ ໂອ້ ໂຊຊິແລ້ວເນາະ ກິນໝາກກອກເດີ ໂຊແຊບນີ້ ນີ້ ຕິໂທ້ ເບິ່ງແມ່ຕູ້ເພິ່ນ ແມ່ຕູ້ໄປຂໍອັນນີ້ເພິ່ນໃຫ້ບັກຫຼາຍໆພຸ້ນນະ ຂາຍໜ້າແຕ່ແມ່ຕູ້ນີ້ແຫຼະ ກາຍວ່າລະແມ່ຕູ້ມາຂໍນີ້ ແມ່ຕູ້ເຂົ້າ ແມ່ຕູ້ຂໍບັກຫຼາຍໆນີ້ນະ ອໍ ຢອກ ກໍຂໍນຳກັນນີ້ແຫຼະ ລະອັນນີ້ນີ້ຂໍແນວເພິ່ນລະເພິ່ນໃຫ້ ຂອບໃຈຫຼາຍໆເດີ ຫຼາຍເດີ ໄປ ຂອບໃຈເດີ ໄປ ຂອບໃຈຫຼາຍໆ ດຽວອັນນີ້ໂຕຊິເອົາໄປປູກຢູ່ລ່ອງຊານທຸກຄົນ ເອີ ຊິເອົາໄປກ້າໄປປູກ ເພາະວ່າ ໂດຍ ຄັນເຮົາອອກຫຼາຍເດຊິເອົາໄວ້ໄປຂາຍ ໂອ້ຍ ຂໍເພິ່ນໄປຂາຍອີກ ເອົານີ້ ເອົາໄປປູກ ໄປປູກຂອງເຮົາອອກ ເຮົາກໍຂາຍຄົນອື່ນກິນຕໍ່ຕົວະ. ຕົວນີ້ຄັກຂະໜາດເນາະ. ໂອ້ຍ ທຸລະກິດເນາະ. ອ່ະ ທຸກຄົນເນາະ ພາເພິ່ນມາທ່ຽວບ້ານເນາະທຸກຄົນ ບ້ານທ່ຽວຊຸມຊົນ. ຕອນນີ້ນີ້ກະຖືວ່າສົມມາພາຄວນແລ້ວເນາະທຸກຄົນເນາະ. ແນ່ ຢາກໄດ້ໄປປູກຝຣັ່ງເດ້ເນາະ. ຂໍເພິ່ນໜ້ອຍດຽວ ເພິ່ນໃຫ້ຖົງບັກໃຫຍ່ໆນີ້ ຊ້ຳຊິແບ່ງກັນ. ເອົາໄປລອງເບິ່ງ. ລາວກັບພໍ່ຂ້ອຍໄປປູກ ຜູ້ໃດຊິໄດ້ກິນ. ເອົາລອງເບິ່ງເນາະ. ໃຫ້ພໍ່ຕູ້ ພໍ່ຕູ້ເອົາບໍ່ ພໍ່ຕູ້ເອົາບໍ່ແກ່ນນີ້ນະ? ເອົາໄປແຂ່ງກັນເນາະ ສາມຄົນເນາະ. ໄປຮອດພຸ້ນກ່ອນ ເຮົາໄປແບ່ງກັນ ແບ່ງກັນໄປປູກ. ລູກກໍຊິເອົາໄປປູກລອງຊານນຳ ໄປແບ່ງກັນເດີ ສາມຄົນເຮົາເດີ ໄປປູກແຂ່ງກັນເດີ ໃຜຊິອອກກ່ອນກັນ. ເອີ ອັນນີ້ກໍຍັງວ່າເດີ ຕົວນັ້ນມັນໜຸ່ມຢູ່. ແລ້ວຕົວນີ້ປູກໃນບ້ານ. ເອົາ ທຸກຄົນເນາະ ໄວ້ເຈີກັນຄລິບໜ້າເດີທຸກຄົນເດີ. ດຽວຊິໄປໜອງຂຽວລະເນາະ ບາຍ.